ແຫ່ກັນເຂົ້າມາແລ້ວ ແຫ່ກັນເຂົ້າມາລະ. ຈາກແບ້ 300 ກວ່າໂຕພີ່ນ້ອງ ເຫຼືອຢູ່. ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ ຢູ່ກັບອຸ່ນໃຈພີ່ນ້ອງ. ຕອນນີ້ອຸ່ນໃຈມີເວລາເຂົ້າມາສວນເນາະ ເຂົ້າມາສວນແບ້ພີ່ນ້ອງເອີຍ. ກະເປັນເວລາເກືອບເຄິ່ງປີທີ່ອຸ່ນໃຈບໍ່ໄດ້ມາສວນແຫ່ງນີ້. ຈະເປັນຟາມແບ້ທີ່ອຸ່ນໃຈເລີ່ມຕັ້ງຂຶ້ນມາຕັ້ງແຕ່ຕອນໂຄວິດພີ່ນ້ອງ. ຫຼັງແລ້ວໂຄວິດແລ້ວ ເຮົາມີວຽກມີງານຢູ່ໃນເມືອງພຸ້ນ ແລ້ວເຮົາກັບໄປເຮັດວຽກຂອງເຮົາ ກໍເລີຍວ່າບໍ່ມີໂອກາດກັບມາເບິ່ງສວນແບ້. ແຕ່ວ່າກໍຍັງພໍມີແບ້ຢູ່ ແຕ່ເວົ້າເລື່ອງອາຫານບາດນີ້ພີ່ນ້ອງເອີຍ ອາຫານແບ້ ຫຍ້ານີ້ຖືວ່າບໍ່ເຫຼືອລະ ຫຍ້າຫາຍໝົດພີ່ນ້ອງເອີຍ. ເພາະວ່າເຂດນີ້ທຽບໃສ່ເຂດອື່ນໆນີ້ແລ້ງຫຼາຍ. ຈະເອົາໃຫ້ເບິ່ງຫຍ້າ ເອີ ແຫ້ງໝົດ. ກະປົ່ງເລັກໆນ້ອຍໆ ແຕ່ວ່າຖ້າຝົນມາຈັກສອງສາມຫ່ານີ້ ອາດຈະຂຶ້ນມາເຕັມທີ່. ແຫ້ງແບບນີ້ໄຟຈູດນີ້ຂຶ້ນໄວຢູ່ ແຕ່ວ່າອາດຈະລໍສວນເຂົາເຈົ້າແລ້ວ ແລ້ວຈຶ່ງຈູດ ເພາະວ່າຄັນມັນລາມໄປສວນເຂົາເຈົ້າອັນຕະລາຍ. ເຂດນັ້ນເປັນສວນໝົດ ເຂດນັ້ນ ເຮືອນແບ້ ເຮືອນແບ້ພີ່ນ້ອງ. ແຕ່ວ່າແບ້ເຮົາຕອນນີ້ເຮົາເອົາໄປໄວ້ຢູ່ອີກບ່ອນເນາະ ຢູ່ທາງໃຕ້ພຸ້ນ. ດຽວບາດນັ້ນຈະພາໄປເບິ່ງວ່າແບ້ເຮົາຢູ່ໃສ ຍັງຫຼາຍປານໃດພີ່ນ້ອງ. ຄວາມຈິງບັນຍາກາດຢູ່ນີ້ນີ້ງາມໆ ພີ່ນ້ອງເອີຍ ແຕ່ວ່າຊ່ວງນີ້ເປັນຊ່ວງຈູດໄຮ່ ກໍຄືວ່າຫັ້ນລະ ຫຼາຍໆເຂດກໍເປັນແບບນີ້ເລີຍ ມືດມົວ ບໍ່ເຫັນຫຍັງເລີຍ. ໂອເຄ ອຸ່ນໃຈຊິພາໄປເບິ່ງບ່ອນແບ້ເຮົາຢູ່ຕອນນີ້. ຂີ່ລົດມາປະມານ 2-3 ນາທີກະຮອດບ່ອນນີ້ແລ້ວພີ່ນ້ອງ, ບ່ອນເຮົາເອົາແບ້ມາໂຈະໄວ້ຢູ່ນີ້ ແກ້ໄຂຊ່ວງລະດູແລ້ງ ເພາະວ່າເຂດນີ້ມັນຈະໃກ້ແຄມນ້ຳ ແລ້ວກະມີພູຫຼາຍພໍສົມຄວນ, ສະນັ້ນຈະມີຫຍ້າຫຼາຍກ່ອນທາງເໜືອ. ແລ້ວອີກຢ່າງເຂດນີ້ສວນເພິ່ນກະເຮັດແລ້ວໝົດແລ້ວພີ່ນ້ອງ, ສວນເຮັດແລ້ວໝົດແລ້ວ ກະເລີຍວ່າສາມາດປ່ອຍໄດ້. ສ່ວນຫຼາຍເປັນສວນຢາສູບພີ່ນ້ອງ. ປ້າ ເບິ່ງແມ່ນ້ຳນີ້ ນ້ຳໃສດີ. ເຂດນີ້ຈະເປັນເຂດວັງສະຫງວນ ມີປາຫຼາຍໆ ພີ່ນ້ອງ. ຂົວໄມ້ໄຜ່ກໍຖືວ່າສວຍງາມ, ແຕ່ວ່າຊ່ວງລະດູຝົນນີ້ອາດຈະຫຍຸ້ງຍາກໜ້ອຍໜຶ່ງເຂດນີ້ ເພາະວ່າເຂດນີ້ເປັນທົ່ງນາໝົດ ປູກເຂົ້າໝົດຊ່ວງນັ້ນນະ. ກ່ອນເພິ່ນຈະແລ້ວຫຍ້ານີ້ກໍອາດຈະບໍ່ມີຫຍ້າຫຼາຍ, ແຕ່ວ່າຕອນນີ້ຫຍ້ານີ້ຕໍ່ແຮງ ລຽບແຄມນ້ຳ ແລ້ວກໍຢູ່ສວນຢາອີກ. ພຸ້ນ ແບ້ເຮົາໜ້າຈະຢູ່ເທິງພຸ້ນນະ, ດຽວຂຶ້ນໄປເບິ່ງ. ຫຍ້ານີ້ຫຼາຍເລີຍ ສ່ຳຊິກິນ. ບັດຢູ່ທາງເໜືອພຸ້ນແຫ້ງແລ້ງຈົນວ່າບໍ່ເຫັນສີຂຽວພີ່ນ້ອງ. ມາເຂດນີ້ຫຼາຍເລີຍຫຍ້າ. ກໍຄືອຸ່ນໃຈເວົ້າ ມັນຈະລຸ່ມຕ່ຳ ແລ້ວກະອີກຢ່າງມີພູຢູ່ທາງພຸ້ນ ທີ່ວ່າຄັນຕາເວັນໄປໜ້ອຍໜຶ່ງ ແລ້ວກະຖືວ່າລັບລະ ລັບແສງລະ ກະເລີຍເອົາມາປະໄວ້ຢູ່ເຂດນີ້ ປະມານຈັກ 2-3 ເດືອນ. ຄິດວ່າຖ້າຝົນມາ ເດືອນໜ້ານີ້ອາດຈະປົງລະ ເພາະວ່າຕອນນີ້ກໍເລີ່ມປົງມາຮ່ອງມາແຮງ. ເລີ່ມເດືອນໜ້າ ເດືອນ 5 ໄປນີ້ຖືວ່າກິນຢູ່ໃສກໍໄດ້ ຫຍ້ານີ້ຫຼາຍເລີຍລະ. ແຕ່ວ່າອຸ່ນໃຈກໍຍັງບໍ່ທັນຮູ້ວ່າດຽວນີ້ແບ້ເຮົາເຫຼືອຈັກໂຕ ເພາະວ່າບໍ່ໄດ້ມາ ຄືວ່າຕັ້ງແຕ່ພຸ້ນພີ່ນ້ອງ ເດືອນ 10 ຕົ້ນເດືອນ 10 5 ເດືອນ 5 ເດືອນປາຍລະ ບໍ່ໄດ້ມາ. 5 ເດືອນປາຍ ໃກ້ຊິເຂົ້າ 6 ເດືອນລະ. ແຕ່ວ່າບ່ອນຂຽວໆນີ້ກໍຊິວ່າບໍ່ມັກໄປກິນໄໝ ສ່ວນຫຼາຍມັກມາກິນຢູ່ບ່ອນແຫ້ງໆ ຫຍ້າເກົ່າ. ຕອນນີ້ກໍໃກ້ຄ່ຳ ຕາເວັນກໍໃກ້ຕົກດິນ ແຕ່ວ່າມັນມີຄວັນຫຼາຍ ກໍເລີຍວ່າມືດໆໜ້ອຍໜຶ່ງ. ນີ້ ໜ້າຈະຍັງບໍ່ຫຼາຍເກີນໄປ ຮອດ 100 ຢູ່ບໍ? ແລງແບບນີ້ກໍຖືວ່າຕໍ່ແຮງມັນກິນ ຍັງຈັກໂຕລະດຽວນີ້? ຕຶກຕົວໜ້ອຍພໍດີ 70 ນະ 70. ຕອນນີ້ເຮົາຍັງແຕ່ 70 ໂຕ ແບ້ທັງໝົດ ເພາະວ່າເຮົາຫຼຸດຈຳນວນລົງຊ່ວງລະດູແລ້ງ ແລ້ວບາດນັ້ນເຂົ້າຝົນຕື່ມອາດຈະປ່ອຍເພີ່ມຂຶ້ນ ເພາະວ່າຍາມຝົນນີ້ຈັ່ງໃດກໍເຫຼືອຫຍ້າ ຍາມແລ້ງນີ້ບໍ່ພໍ. ເຮົາຈະປ່ອຍກິນຢູ່ເຂດນີ້ ແລ້ວກໍຈະເຂົ້າ ເຮົາມີຄອກຊົ່ວຄາວຢູ່ຫັ້ນເນາະ ຢູ່ທາງໜ້າພຸ້ນ ຈະເປັນຄອກທີ່ວ່າເຮົາເອົາຕາໜ່າງລ້ອມ ແລ້ວກໍມີຫຼັງຄາມຸງ ແຕ່ວ່ານອນດິນ ນອນດິນ ນອນຫ້າງ ເຮັດຫ້າງໃຫ້ດີດັກ. ຫຍ້າແບບນີ້ກໍມັກສຸດນີ້ ຫຼາຍຢູ່ ແຕ່ວ່າມັນຈະບໍ່ກິນຫຍ້າຊະນິດດຽວ ຄືອຸ່ນໃຈເວົ້າໄປ ຈະກິນໄປທາງໜ້າເລື້ອຍໆ ແລ້ວກໍປ່ຽນຫຍ້າໄປເລື້ອຍໆ. ສະນັ້ນເວລາເຮົາປ່ອຍແບບນີ້ ເຮົາຕ້ອງໄດ້ລັດໃຫ້ຄົນເຝົ້າ ກໍບໍ່ຫຼາຍດອກ ມື້ໜຶ່ງປ່ອຍສອງລອບ ສວຍປະມານ 2 ຊົ່ວໂມງ ແລງແບບນີ້ກໍປະມານ 2 ຊົ່ວໂມງກໍເຫຼືອກິນລະ. ປະມານນີ້ເນາະພີ່ນ້ອງເນາະ ອັນນີ້ກໍຖືວ່າໃຫ້ຕາມ FC ຂໍມາ ເພາະວ່າຫຼາຍທ່ານກໍຢາກຮູ້ວ່າເຮົາຍັງລ້ຽງຢູ່ຫຼືບໍ່ ກໍໝາຍຄວາມວ່າເຮົາຍັງລ້ຽງຢູ່ເນາະ. ໂອ້ ຍາດກັນກິນຍັງໃຫຍ່ເລີຍ ຍັບ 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 ຍັບ. ໂຕຜູ້ຫຼາຍພີ່ນ້ອງ ໂຕຜູ້ຖ້າອາຍຸສ່ຳດຽວກັນ ໄຊດຽວກັນລະອັນຕະລາຍແບບນີ້ ເພາະວ່າຕອນນີ້ມີໂຕຜູ້ນີ້ໜ້າຈະ 10 ປາຍໂຕຢູ່ໃນຝູງ ຍາດໂຕແມ່ກັນ ສົນກັນຫຼິ້ນ. ກິນຫຍ້າແບບເລັ່ງດ່ວນຂະໜາດ ທ້ອງນີ້ບໍ່ຮູ້ເຕັມຈັກເທື່ອພີ່ນ້ອງ ຍັດໃສ່ຍັບໆໆໆ ບັກໄວໆກິນ. ຈະກິນຫຼາຍຊະນິດ ກໍຄືອຸ່ນໃຈໄດ້ເວົ້າໄປແຕ່ກ່ອນໆພຸ້ນ ສະໄໝອຸ່ນໃຈຍັງມາປະຈຳຢູ່ຟາມພີ້ ຈະກິນຫຍ້າຢູ່ເກືອບທຸກຊະນິດ 90 ເປີເຊັນຂອງພືດສີຂຽວ ຢູ່ປ່ານີ້ຖືວ່າກິນໝົດ ແຕ່ວ່າຈະບໍ່ກິນຊະນິດດຽວ ແລ້ວກະຈະບໍ່ກິນແຕ່ອັນຕ່ຳ ແລ້ວກະຈະບໍ່ກິນແຕ່ຫຍ້າສູງ. ຄັນຖ້າປ່ອຍໃຫ້ກິນແບບຕາມໃຈ ນອກຈາກເຮົາວ່າຂັງ ຄັນຖ້າເຮົາບັງຄັບ ເຮົາເອົາຕາໜ່າງລ້ອມຂັງໄວ້ແທ້ ຈັ່ງໃດກໍກິນ. ແຕ່ວ່າໃຫ້ປ່ອຍແບບເປັນອິດສະຫຼະແບບນີ້ ຈະເລືອກກິນ ຈະກິນຫຍ້າຕ່ຳຫຍ້າສູງສະຫຼັບກັນໄປເລື້ອຍໆ. ສະນັ້ນແບ້ນີ້ຈະບໍ່ຢູ່ບ່ອນເກົ່າຈັກເທື່ອ. ຈັ່ງຊັ້ນແຫຼະ ຜູ້ທີ່ວ່າປ່ອຍແບ້ຕາມທຳມະຊາດ ປ່ອຍຢູ່ຕາມບ້ານຕາມເຮືອນ ຕາມປ່າຕາມພູນີ້ ຖ້າປ່ອຍໝົດມື້ນີ້ມັນກະເລາະ ຄວາມຈິງມັນກະອີ່ມ ແຕ່ວ່າມັນຈະເລາະໄປເລື້ອຍໆ ບັດຊິຄ່ຳມາລາວຈຶ່ງກິນ. ແຕ່ຂອງເຮົານີ້ບັງຄັບໃຫ້ກິນເປັນເວລາ ປ່ອຍກິນເປັນໂມງ ກໍເລີຍວ່າເລັ່ງກິນ ເພາະວ່າມີເວລາແຕ່ 2 ຊົ່ວໂມງ ລວມໆໝົດມື້ກໍມີເວລາແຕ່ 4 ຊົ່ວໂມງໃນການກິນຫຍ້າ. ສະນັ້ນແບ້ຈະເລັ່ງກິນ. ແດດບໍ່ຮ້ອນ ແດດບໍ່ຮ້ອນແບບນີ້ຖືວ່າຖືກໃຈ. ຖ້າຕອນແດດຮ້ອນໆນີ້ກໍຈະບໍ່ປານໃດ. ຢາສູບ ອັນນີ້ເປັນຕົ້ນຢາສູບ. ເຂດນີ້ຈະປູກຢາສູບນີ້ທົ່ວເລີຍ ທົ່ງນາ ປູກທົ່ວເລີຍ. ແຕ່ວ່າຕອນນີ້ຫຼາຍບ່ອນຫຼາຍທີ່ກໍແລ້ວລຽບຮ້ອຍລະ. ແຕ່ວ່າບັນຫາກໍຄືວ່າເຮົາຕ້ອງເຊັກເບິ່ງນຳເຈົ້າຂອງສວນດີໆ ວ່າບ່ອນໃດເຂົາເຈົ້າໃສ່ຢາ ໂດຍສະເພາະຢາຂ້າຫຍ້າ ຢາຂ້າແມງໄມ້ຕ່າງໆ. ຄັນຖ້າເຂົາເຈົ້າໃສ່ຫຼາຍເກີນໄປນີ້ ແບ້ເຮົາມີບັນຫາແນ່ນອນ ເພາະວ່າອັນນີ້ຄືປະສົບການຂອງເຮົາເລີຍ. ກ່ອນໜ້ານັ້ນເຮົາເຄີຍປ່ອຍ ມີບັນຫາຫຼາຍໂຕພ້ອມກັນ ອັນຕະລາຍເລີຍພີ່ນ້ອງ. ແຕ່ວ່າເຂດນີ້ຈະເປັນເຂດທີ່ວ່າເປັນສວນຂອງໄທເຮົາທີ່ຮູ້ຈັກກັນ ສະນັ້ນເຮົາປ່ອຍໄດ້. ທຳມະຊາດເຂດນີ້ ໂດຍສະເພາະຊ່ວງລະດູຝົນ ພີ່ນ້ອງເອີຍ ງາມໆ. ເບິ່ງແຕ່ພູຜາເຂດນີ້ ພູຜາສູງເລີຍ ແລ້ວກໍຈະມີພູສູງໄປທາງໜ້າພຸ້ນ. ຟາມຫຼັກໆຂອງເຮົາທີ່ວ່າມີໂຮງເຮືອນແບ້ກໍຢູ່ພຸ້ນ ປະມານກິໂລ 2 ກິໂລແມັດ ໜ້າຈະກາຍປະມານ 3 ກິໂລ 4 ກິໂລນີ້ບໍ ບໍ່ແນ່ໃຈ. ຂີ່ລົດຈັກນີ້ປະມານ 5-6 ນາທີກໍຮອດລະ. ເຂດນີ້ເປັນທົ່ງນາໝົດລະ ທົ່ງນີ້ ທົ່ງນາຍາວໄປຮອດໝູ່ບ້ານຢູ່ພຸ້ນ. ຖືວ່າຍາມຝົນນີ້ສຸດຍອດບັນຍາກາດ. ທາງນີ້ກໍຍາວໄປຂ້າມຫ້ວຍ ທາງໜ້ານີ້ຈະມີຫ້ວຍ ແລ້ວກໍຂ້າມຫ້ວຍໄປກໍເປັນທົ່ງນາກວ້າງ ແລ້ວກໍເປັນໝູ່ບ້ານນາຍາງເໜືອ ແລ້ວກໍນາຍາງໃຕ້. ເລີ່ມຢາກອີ່ມແລ້ວ ເລີ່ມຢາກອີ່ມລະ. ຄັນອີ່ມແລ້ວຫາກໄປເອງ ຄັນຕອນບໍ່ອີ່ມນີ້ໄປໜ້າເຕັກໆ ພີ່ນ້ອງ. ຄັນເຂົາເຈົ້າອີ່ມແລ້ວກໍຫາກກັບກັນເອງດອກ. ເພາະວ່າແບ້ນີ້ປົກກະຕິເຮືອນມັນຢູ່ໃສມັນຈະກັບເອງ ເຖິງວ່າປ່ອຍໄປໄກເທົ່າໃດກໍຢ່າ ຮອດຍາມຫຼັບຍາມນອນລາວກໍກັບມາຄອກຕົນເອງ. ຕ່າງແຕ່ວ່າເຮົາປ່ອຍໄປແລ້ວ ເຂດນີ້ມັນມີໝາ ເພາະວ່າບໍ່ມີໃຜລ້ຽງແບ້ທັງນັ້ນຢູ່ເຂດນີ້ ມີແຕ່ເຮົາລ້ຽງຜູ້ດຽວຕອນນີ້. ຄັນຜູ້ອື່ນລ້ຽງນຳປ່ອຍຢູ່ເຂດນີ້ ຄັນໝາເຫັນໝາມັນລຶ້ງແບ້ ມັນກໍຈະບໍ່ກັດບາງໂຕ ແຕ່ວ່າອັນນີ້ໝາບໍ່ເຄີຍເຫັນແບ້ ເຫັນແລ້ວກໍໂດດໃສ່ໂລດລະ. ອັນຕະລາຍເລື່ອງໝາ ເຮົາກໍເລີຍວ່າຕ້ອງໄດ້ເຝົ້າເອົາ. ໄດ້ເວລາເຂົ້າຄອກແລ້ວ. ມາ ບາດນີ້ເຂົ້າຄອກໄວ້ ຄ່ຳແລ້ວ ກິນຫຼາຍຫຍັງກັນແກ່. ປົກກະຕິແລ້ວຄ່ຳໆແບບນີ້ແຮງກິນດີພີ່ນ້ອງ ຄ່ຳມາອາກາດເຢັນສະບາຍ ແຮງກິນດີ. ອັນນີ້ເບິ່ງຊົງນີ້ຈະບໍ່ອີ່ມແບບ 100% ຄັນຖ້າອີ່ມແບບ 100% ນີ້ເຂົ້າມາເອງ. ໂອ້ຍ ແຫ່ກັນເຂົ້າມາແລ້ວ ແຫ່ກັນເຂົ້າມາລະ. ຈາກແບ້ 300 ກວ່າໂຕພີ່ນ້ອງ ເຫຼືອຢູ່ 70 ກວ່າ 80 70 ປາຍ ລວມທັງໂຕນ້ອຍໂຕເກີດໃໝ່. ເອົາມາ. ຊ່ວງທີ່ເຮົາເອົາມາພັກຢູ່ນີ້ ເຮົາຈະເອົາຕາໜ່າງນີ້ລ້ອມ ລ້ອມເອົາພື້ນທີ່ນາຂອງເຮົາ ກໍຄືຕາໜ່າງໂຕນີ້ພີ່ນ້ອງ. ອັນນີ້ແມ່ນຕາໜ່າງລ້ອມແບ້ໂດຍສະເພາະເລີຍ ສາມາດຍ້າຍໄປມາໄດ້. ເຮົາກໍໃຊ້ຫຼັກແບບງ່າຍໆ ເອົາຫຼັກໄມ້ໄຜ່ໂຕນີ້ປັກໃສ່ ແລ້ວກໍເອົາຕາໜ່າງນີ້ໃສ່. ເບິ່ງແຕ່ທາງໃນນີ້ ລ້ອນໝົດເລີຍ. ກໍຖືວ່າກວ້າງພໍສົມຄວນພຸ້ນ ຕັ້ງແຕ່ປ່າພຸ້ນ ແລ້ວກໍລ້ອມໄປຈົນຮອດແຄມນ້ຳພຸ້ນ. ນານີ້ ປີໜ້ານີ້ງາມແນ່ນອນ. ຂີ້ແບ້ຂັງຢູ່ໃນນີ້ ຕໍ່ແຮງໃສ່ປຸ໋ຍທຳມະຊາດ. ເອົາ ໂຕນີ້ໄປກໍຈະຂັງຢູ່ແບບນີ້ ລ້ອມຮົ້ວສອງຊັ້ນ ກໍຈະມີຕາໜ່າງໂຕນີ້ລ້ອມຂັງຢູ່ໃນນີ້. ຜູ້ໃດໂຕໃດຢາກຂຶ້ນຮ້ານ ຂຶ້ນຫ້າງກໍຂຶ້ນຫ້າງໄປ ນອນຢູ່ເທິງພໍສ່ຳຊາ. ເພາະວ່າປົກກະຕິຄັນຖ້າແບ້ນອນຢູ່ຂີ້ດິນນີ້ຢູ່ບໍ່ໄດ້ດົນ ບໍ່ເກີນ 2-3 ເດືອນນີ້ມີບັນຫາແນ່ນອນ ກໍເລີຍວ່າເຮັດຫ້າງຂຶ້ນ ໂດຍສະເພາະເວລາຝົນຕົກນີ້ກໍຈະໄດ້ສະດວກເດ້. ໂຕໃດຢາກຢູ່ນອກກໍຕາກອາກາດ ຕາກຢູ່ນອກ ເຮົາເອົາຜ້າແຊ່ລ້ອມ ແລ້ວກໍມີຫຼັງຄາເປັນແພກັນຝົນຢູ່. ສັງເກດມາເລີຍ. ສຸດຍອດເລີຍ. ໂອເຄ ພີ່ນ້ອງ ກໍຊິປະມານນີ້ລະເນາະ. ຟາມແບ້ຂອງເຮົາຍັງລ້ຽງຄືເກົ່າພີ່ນ້ອງ. ອັນນີ້ກໍຕ້ອງຂໍໂທດຂໍອະໄພນຳ FC ທີ່ວ່າ FC ການທ່ອງທ່ຽວ ຫຼືວ່າອື່ນໆເນາະ. ລອບນີ້ເຮົາເອົາແບ້ມາໃຫ້ FC ກ່ອນໜ້ານັ້ນໃຫ້ເບິ່ງພີ່ນ້ອງ ເພາະວ່າຊ່ອງ YouTube ຊ່ອງນີ້ຕັ້ງຂຶ້ນມາກະຕອນທຳອິດໆ ຕອນແລກກະເຮັດກ່ຽວກັບແບ້ເນາະ. ຫຼັງຈາກນັ້ນເຮົາກະການທ່ອງທ່ຽວ ແລ້ວກະໄປທົ່ວພີ່ນ້ອງ. FC ຫຼາຍຄົນກໍຖາມມາ ເຮົາກໍເອົາແບ້ມາໃຫ້ເບິ່ງປະມານນີ້ລະ. ໂອເຄ ຈັ່ງໃດກໍເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈເດີມາໂດຍຕະຫຼອດພີ່ນ້ອງ. ຫວັງວ່າຄົງຈະເຈີກັນຄລິບຕໍ່ໄປ. ສຳລັບ FC ແບ້ ມີຫຍັງກ່ຽວກັບແບ້ກໍສາມາດທັກກັນເຂົ້າມາໄດ້ເຊັ່ນເກົ່າພີ່ນ້ອງ. ເຈີກັນຄລິບຕໍ່ໄປ. ສະບາຍດີ.